ມາພີ່ນ້ອງ ກາບສຸກສຳບາຍດີ. ມື້ນີ້ເຮົາກໍຊິຕົ້ມປາຄໍ່ ໄປເອົາຫຍັງ? ເຈົ້າຢ່າດູດນະ. ໄປເອົາຫຍັງ? ເອົາມົດແດງ. ໄປເອົາໄຂ່ມົດແດງ. ໄປເອົາມົດແດງ. ໄປເອົາໄຂ່ມົດແດງ. ເອີ ໄປເອົາໄຂ່ມົດແດງກ່ອນເດີພີ່ນ້ອງເດີ ມາໃສ່ຕົ້ມປາຄໍ່. ປາຄໍ່ຫຍັງ? ປາຄໍ່ໃຫຍ່. ປາຄໍ່ໃຫຍ່ພີ່ນ້ອງ. ເອີ ໃຫຍ່ ຕົ້ມປາຄໍ່ໃຫຍ່. ໄປພີ່ນ້ອງ ກ່ອນໄປຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ຢ່າລືມກົດ Subscribe ຕິງໆໆ ໃຫ້ແດ່ເດີພີ່ນ້ອງ. ຫຼາຍແລ້ວເດີ ພໍແລ້ວ. ຮະ? ເອົາມາມົດແດງຫຼາຍໆເດີ ມັນຊິຄວັກກິນແດ່. ໂອເຄ ໄປພີ່ນ້ອງ ໄປພໍ້ກັນຢູ່ກົກມົດແດງ. ເຮົາເຫັນຮັງມົດແດງແລ້ວພີ່ນ້ອງ ນີ້ ແຕ່ບໍ່ຮູ້ຊິມີມົດແດງຫຼາຍຫຼືບໍ່. ນີ້ ຕົ້ນໝາກຫຍັງວະນີ້ ກໍເບິດແລ້ວບໍ່? ໂອ້ ມັນຢູ່ເທິງພຸ້ນຫຼາຍເລີຍ ແຕ່ວ່າເຮົາຊິເອົາ ເອົາໄຂ່ມົດແດງກ່ອນພີ່ນ້ອງ ເອົາຮັງມົດແດງກ່ອນ. ນີ້ໆໆ. ໂອ້ຍ ມີປະມານສີ່ຫ້າໂຕນີ້ແຫຼະ ອາໂກຍ ໄປຫາຮັງໃໝ່ກ່ອນ ປະມານສີ່ຫ້າໂຕ ມັນບໍ່ຫຼາຍປານໃດ. ໄປ ທີສອງ ທີສາມ ແຕ່ວ່າມີໜາມ. ໄປ ໂອ້ ເຕັມເບິດຫົວເດ້. ໂອ້ ໂອ້ ນ້ຳເກາະຂາດເບິດແຫຼະ. ໂອ້ຍ ໂອ້ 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 ໂອ້. ໂອ້ຍ ໂອ້ຍ ໝົດຄົບແລ້ວພີ່ນ້ອງເອີຍ. ກະເພິ່ນຕົ້ມໜໍ່ໄມ້ ເພິ່ນວ່າຊິມອກເນາະ ແມ່ນບໍ່? ເພິ່ນຊື້ເບິດເທົ່າໃດເຮີ້ຍອັນນີ້? 150,000 150,000. ໜໍ່ໄມ້ເຂົາຫາກະເອົາມາໃໝ່ໆນີ້ເດ້. ເອີ ໂຕມັນແຮມຄືນຂ້ອຍກໍບໍ່ເອົາ ເຂົາຂາຍແພງກະ. ເອີ ເພິ່ນມອກຫຼາຍໆຖົງໜ່ອຍເດີ. ເອີ ຫຼາຍໆມົກໜ່ອຍເດີ. ແຊບອີ່ຫຼີເດ້ ເພິ່ນມົກມື້ນັ້ນ ແຊບອີ່ຫຼີ. ແຊບກະກິນຫຼາຍໆເວີຍ ໝູ່ຢາກກິນນັ້ນແຫຼະ. ໄປ ເຮົາໄປຕົ້ມປາຄໍ່ ເຮົາຖ້າເອົາໝໍ້ຕົ້ມປາຄໍ່ຢູ່ພີ່ນ້ອງ. ຕອນນີ້ກໍຕົ້ມນ້ຳແລ້ວເນາະພີ່ນ້ອງ. ໃສ່ມົດແດງກ່ອນ. ຕອນນີ້ກໍ ນີ້ໆ ໃບໆລົງນຳແລ້ວ ນີ້. ໂອ້ຍ ບໍ່ໄດ້ຫຼາຍ. ໃບໄມ້ຕົກລົງ. ໂຕໃດມັນຕົກໃສ່ເຮືອນກໍແບບວ່າ ທຳຊິກັດເຈົ້າຂອງບາດນີ້. ນີ້ແລ້ວລະ ພີ່ນ້ອງ ປາຄໍ່ເຮົາ ທີ່ເຮົາຊິຕົ້ມເນາະ ຕົ້ມໃຫຍ່ໜຶ່ງ. ໄປ ໄປຕົ້ມ. ກໍສຸກແລ້ວພີ່ນ້ອງ ປາຄໍ່ໃຫຍ່ເຮົາ. ເຮີ້ຍ ເອົາແຈ່ວມາໃຫ້ຂ້ອຍແດ່ເຮີ້ຍ. ໃສ່ ໃສ່ ຄັນມານັ່ງແລ້ວກໍໃສ່ໂລດ. ໃສ່ແຈ່ວຂ້ອຍ ໃສ່ແລ້ວກະໃສ່. ໂອ້ຍ ຈັກນຳໝູ່. ຖ້ວຍນ້ອຍ ໂຕເຈົ້າບອກວ່າຄືບໍ່ລ້າງຫັ້ນເດ. ບໍ່ໄດ້ຈັກບໍ່ ໝູ່ບໍ່ໄດ້ເຫັນ. ໂອ້ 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 ຜູ້ເຫັນແລ້ວ. ມາເດີພີ່ນ້ອງ ປາຄໍ່ໃຫຍ່ ປາຄໍ່ໃຫຍ່ມາຮອດແລ້ວ. ມາເອົາ ເອົາເຂົ້າມາ. ເຂົ້າກໍບໍ່ໄດ້ໜຶ້ງຊ່ຳເດີ. ແນ່ ຄືບໍ່ໜຶ້ງ. ອີ່ມຢູ່ບໍ່? ກິນເຂົ້າມື້ໜຶ່ງກໍເລີ ເຂົ້າມື້ໜຶ່ງ ເຂົ້າກໍເລີ. ແກ້ວຕັ້ງຊິນີ້ໂລດເນາະ. ຄຸກໄປກັນເດີ ໄປເຮັດກະເບືອນີ້. ມາພີ່ນ້ອງ ຫຼັງຈາກເຮົາຕົ້ມປາແລ້ວ ມາກິນປາພີ່ນ້ອງເອີຍ ຈັກຊິແຊບຫຼືບໍ່? ຈັກໜ້ອຍຊິລືມມາ ຈັກຊິເປັນຕາກິນຫຼືບໍ່? ຕົ້ມປາຄໍ່ໃຫຍ່ເນາະ ເຂົ້າກໍເຫຼືອໜ້ອຍໜຶ່ງ ເຫຼືອສະເພາະກິນ. ໂອເຄ ໝູກິນໜ້ອຍດຽວໜຶ່ງ ຈະເອົາໃຫ້ມັນ. ເອົາ ກໍເຫຼືອເຈົ້າກິນບໍ່ແມ່ນບໍ່? ບໍ່ ໝູກິນໄປຫຼາຍນະ ເພິ່ນແມ່ນເພິ່ນມາກິນອີກບໍ່? ເຫຼືອຈົນວ່າມັນກິນ. ຊີ້ນປາຄໍ່ໃຫຍ່. ຂອງມັກ ໂອ້ ໂອ້ຍ ໂອ້ ກິນກໍຍາກອີ່ຫຼີ ເພື່ອຊິກິນໄດ້ ຮ້ອນ. ຄືປາມາຕຳພໍດີ ເຫັນບໍ່ເຈົ້າ? ບໍ່ໄດ້ເບິ່ງກໍສາມເອົາມາ ແລ້ວກໍວ່າຕົວະຂ້ອຍລະຫະ ໄປວ່າໄປ ໄປ ທຸກຢ່າງ ຊື້ຫຍັງຊື້ມາໃໝ່ ກໍຊື້ເອົາເອງແຫຼະ. ເຈົ້າຢູ່ນຳຂ້ອຍແລ້ວ ເຈົ້າຫ້າມໃຊ້ເດີແຫຼະ ເຄື່ອງຂອງຂ້ອຍ. ເຈົ້າກໍຫ້າມໃຊ້ຂອງໝູ່ເລີຍ ມາ ຫ້າມ ຫ້າມ ຍັງກິນໝູ່ຫາເຂົາວ່າ ນ້ຳຂ້ອຍຊື້ ນ້ຳຂ້ອຍຊື້ ກະລິນ ໝູ່ເປັນຂອງຫາຍເຂົາ ບາ ຫ້າມໃຊ້ເລີຍ ຕູ້ແຊ່ກັບຕູ້ເຢັນ ເອົາເມືອແມ່ ໂອເຄ ຫຍອກຊື່ໆ ຫຍອກຊື່ໆ ຂ້ອຍຜິດດອກນະ ຂອງເພິ່ນບໍ່ໄດ້ຢາກຊື້ພຽງເຂົ້າມາ ຄັນເຮືອນຂ້ອຍແຫຼະ ພັດໄປມາຢູ່ເຮືອນຂ້ອຍ ໝູ່ກໍຊື້ປາຄອກຊ້າງ ໝູ່ກໍຊື້ເປັນນົວເກືອ ໃຜຊື້ຊະ ເຈົ້າຊື້ ເຈົ້າ ປະ ພວກເຮົາລະມີແຕ່ວ່າໝູ່ບໍ່ຢາກຊື້ ໝູ່ບໍ່ຢາກຊື້ ວ່າ ຂອງແກງເລີຍ ຫຍັງກະຂອງເຮືອນຂ້ອຍ ມີແຕ່ເວົ້າວ່າບໍ່ຢາກເວົ້າ ມີແຕ່ເວົ້າວ່າບໍ່ຢາກໃຫ້ກິນ ບໍ່ຢາກໃຫ້ໃຊ້ຂອງເພິ່ນ ມາພິກເກືອເປັນຫົວໝູ່ຊື້ ຄືບໍ່ ຄືເປັນ ເປັນວ່າຊິບໍ່ໃຊ້ ໝູ່ເວົ້າມາ ຄັນໝູ່ບໍ່ຊື້ ພາດີໄຄລະບໍ່ ແມ່ນແຫຼະ ແມ່ນແຫຼະ ເຈົ້າກໍຊື້ຊະ ແມ່ນວ່າຊິມອບ ແມ່ນວ່າເພິ່ນຊິມີແຕ່ໝູ່ ຂອງເພິ່ນຢາກເວົ້າ ເຈົ້າກໍຊື້ລະເຮືອນເຈົ້າອະ ເຈົ້າເວົ້າກິນເຮີ້ຍ ຂ້ອຍກໍໄລ່ມາແລ້ວເນາະ ມັນໝູ່ໄລ່ມາ ໝູ່ກໍໄລ່ມາ ໝູ່ກໍໄລ່ມາ ເອົາເພິ່ນ ໄລ່ມາບໍ່ຄື ອັນນີ້ຄືຕັບມັນເນາະ ປອດມັນ. ໃສ່ປາຄໍ່ ສາວພອນບໍ່ກິນ ເພິ່ນບໍ່ມັກມັນຄາວ ແຕ່ວ່າຄັນເປັນປາແຫ້ງລະຈີກິນ ຄາວກໍກິນໄດ້. ບີມັນພີ່ນ້ອງ ຢ່າແຫຼະ ບໍ່ກິນດອກ ມັນຊິຂົມ. ປີ້ງປາຄໍ່ໃຫຍ່ພຸ້ນນະ. ດຸອີ່ຫຼີເມຍຂ້ອຍເນາະ. ບໍ່ຂໍໂທດເພິ່ນເນາະ ທີ່ວ່າເພິ່ນກິນເນາະ ນະ ແບບຄລິບ. ໃສ່ສົ້ມຫຼາຍເດ້ພີ່ນ້ອງ ຢ້ານມັນຄາວເນາະ ໃສ່ສົ້ມ ໃສ່ຫົວຂ່າ ໃສ່ຫຼາຍເລີຍ. ແຊບອີ່ຫຼີ ເອົາຈອກມາກ່ອນນະ ຂ້ອຍບໍ່ຢາກອົມ ມັນຊິຄາວ. ໂອ້ ເບິ່ງແດ່ ເຂົ້າເບິດແລ້ວ ບໍ່ອີ່ມຊ້ຳ. ສາວພອນບໍ່ໄດ້ມາເຂົ້າມື້ຄືນ. ຂອບໃຈເດີເມຍເດີ. ນ້ຳຫຍັງ? ບໍ່ແມ່ນໂອຕິນບໍ່? ຕົ້ມໃສ່ມົດແດງພີ່ນ້ອງເອີຍ ສົ້ມມົດແດງ. ໄປຫາແປ້ງນົວໃສ່ອັນນັ້ນກ່ອນ ໃຫ້ມັນຕິດ ໃສ່ນ້ຳມັນກ່ອນ. ບໍ່ໃສ່ກໍຈືດເຮີ້ຍ ເກືອແລ້ວນະ. ເອົາມົດແດງມາປ່ອຍໃສ່ເຮືອນອີກບໍ່? ມັນກັດ ມັນກັດເພິ່ນບໍ່? ກັດລະ ມັນກັດລູກ. ເຂົ້າເບິດແລ້ວ ໂອ້ຍ ບໍ່ອີ່ມຊ້ຳ. ຂໍໂທດເດີພີ່ນ້ອງ ຕົດກັບຂີ້ຂອງມີໃນໂລກ ຄັນບໍ່ມີສິ່ງນີ້ ເສືອຊ້າງກໍບໍ່ມີ. ໄດ້ກິນແຕ່ປາແລ້ວ ເຂົ້າບໍ່ມີ. ສ່ວນຫຼາຍບໍ່ໄດ້ສົ້ມ. ເດີພີ່ນ້ອງ ກິນຕົ້ມປາຄໍ່ ເຫຼືອແຕ່ກະດູກ. ຕົ້ມສຸກຫຼາຍມັນຊິເລະເນາະພີ່ນ້ອງ ກໍເລີຍຕົ້ມພໍດີປະມານ. ເລະຫຼາຍກິນບໍ່ແຊບ ຊີ້ນມັນເລະຫຼາຍ ປາຄໍ່. ແຈ່ວສົ້ມມະກອກເນາະ ແຈ່ວມະກອກ. ນ້ຳກໍເຢັນແຂ້ວແຮງເລີຍ. ກິນໃຫ້ເບິດໂຕນີ້ຈັ່ງເຊົາພີ່ນ້ອງ. ຄຳສຸດທ້າຍມາ. ມາພີ່ນ້ອງ ຄລິບນີ້ກໍບາຍບາຍເດີ.